ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ພົບກັບບ່າວເພັດຄືເກົ່າ. ມື້ນີ້ມີງານອີກແລ້ວພີ່ນ້ອງ ວ້າວ ຊິໄປເບິ່ງໝໍລຳ ຢູ່ແຖວໃກ້ໆບ້ານເຮົານີ້ແຫຼະ ຢູ່ຫຼັກ 10 ທາງເມືອເມືອງໂຂງເນາະ ເຊິ່ງວ່າເພິ່ນມີບຸນ ເຮັດບຸນນີ້ແຫຼະ. ດຽວໄປເບິ່ງນຳກັນວ່າເພິ່ນຊິມີຂອງຊື້ຂອງຂາຍຫຼາຍບໍ່ ຫຼືວ່າເຂົາມີຫຍັງແດ່ ວ່າຊິໄປເບິ່ງໝໍລຳມື້ນີ້. ຜິດພາດປະການໃດກໍຂໍໂທດຂໍອະໄພເນາະພີ່ນ້ອງເນາະ ເພາະວ່າມືໃໝ່ເນາະ ໜຶ່ງມາບໍ່ຈັກເວົ້າ ສອງມາແລ້ວກະຍັງທຳຄອນເທັນແບບວ່າຍັງບໍ່ທັນເກັ່ງນະພີ່ນ້ອງ. ມີແຕ່ວ່າຝາກທຸກໆຄົນເນາະ ຊ່ວຍເປັນກຳລັງໃຈໃຫ້ເດີພີ່ນ້ອງເດີ. ມື້ນີ້ໄປຫຼາຍຄົນຢູ່ເນາະພີ່ນ້ອງເນາະ ສີ່ຄົນ ນຳທີມ ນຳທີມ ໄປກັນເລີຍ. ດຽວຖາມທີມງານເຮົາກ່ອນ. ໂອ້ ເມືອແລ້ວ ເມືອແລ້ວ. ເອົາຢູ່ນີ້ເລີຍກໍໄດ້ ຄັນວ່ານີ້ເຮົາຈັ່ງບໍ່ໄປໄກ. ເອົາຢູ່ນີ້ເດີ. ມາຮອດງານແລ້ວທຸກຄົນ ຄຳເດືອງຍັງບໍ່ທັນເສບ. ນີ້ໄດ້ຂອງມານຳ ດຽວຊິພາທຸກຄົນໄປເບິ່ງງານນຳກັນວ່າຊິມີຫຍັງຂາຍແດ່. ວ້າວ ລົດກໍຫຼາຍເນາະ. ອຸ້ຍ ມີເຕົານຳ. ຄຶກຄື້ນຢູ່ ຄຶກຄື້ນຢູ່ ຄົນຫຼາຍ ຄົນຫຼາຍ. ວັດຢູ່ກັບແຄມທາງ ກໍເລີຍວ່າລົດສວນໄປສວນມາ. ຖືໄດ້ບໍ່? ຈັບກ້ອງ ຈັບກ້ອງມັນບໍ່ທ່ຽງ ຈັບກ້ອງບໍ່ທ່ຽງ. ຂອງກິນຫຼາຍຢູ່ເນາະ ຂອງກິນ ກິນຫາເນົາກໍຖືມາເອງ. ຕອນນັ້ນຈະເປັນນ້ຳ ເດັກນ້ອຍມັກຂະໜາດນີ້. ເຫັນສະໄໝຍັງນ້ອຍ. ຂອງກິນຂອງຂາຍຫຼາຍ. ໃຜຢູ່ໃກ້ກໍມາຫຼິ້ນເດີພີ່ນ້ອງເດີ. ເວລານາທີ ດຽວຊິເຂົ້າໄປໜ້າເວທີເນາະ ໂອ້ຍ ລໍອີກນິດໜຶ່ງວ່າຊັ້ນເນາະ ປະມານ ຍັງບໍ່ທັນເສບ 10 ນາທີນີ້ລະ. ໂອ້ຍເນາະ ຜູ້ສາວ ຜູ້ສາວມີແຟນ ພີ່ນ້ອງເດີ ພີ່ນ້ອງພ້ອມແລ້ວ ແຕ່ໝໍລຳກຳລັງຊິພ້ອມ ທຸກສິ່ງທຸກຢ່າງກຽມພ້ອມເບິດແລ້ວ ຍັງຖ້າເວລາໜ້ອຍໜຶ່ງວ່າຊັ້ນ ແນວກິນແນວຂາຍຫຼາຍເນາະ ອີກບໍ່ດົນບໍ່ນານພີ່ນ້ອງ ພີ່ນ້ອງຊິໄດ້ພົບກັບຜົນຂອງທີມງານໝໍລຳໃຈເກີນຮ້ອຍ ທີ່ໄດ້ທຳການສະແດງສົດໃຫ້ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມມື້ນີ້ເນາະ. ຍ່າງເຂົ້າໄປໃກ້ໆກ່ອນ. ວັນໃໝ່ໃຈເຄື່ອນ. ມື້ນີ້ກໍດີອົກດີໃຈຫຼາຍພີ່ນ້ອງ ທີ່ໄດ້ມາຢ້ຽມຢາມຖາມຂ່າວກັບພີ່ກັບນ້ອງ ວັດຫຼັກສິບ ຫຼືວ່າບ້ານດົງສັກວ່າຊັ້ນເນາະ ດົງສັກເໜືອວ່າຊັ້ນ. ໂອ້ຍ ຜູ້ຂ້າກໍຈຳບໍ່ໄດ້ປານໃດ. ດົງສັກໃຕ້ ຄົນເນາະ ຄົນຫຼາຍເນາະ. ຂ້ອຍໄດ້ຍິນແຕ່ວ່າດົງສັກ ຈັກແມ່ນສັກເໜືອສັກໃຕ້ ໄປຫຼາຍໆ ບໍ່ໄດ້ມາແວ່ຈັກເທື່ອ ພີ່ນ້ອງເອີຍ ມີແຕ່ໄກໄປໄກມາ. ນີ້ມື້ນີ້ລະ ບຸນຫຼາຍເອົາ. ຍັງບໍ່ທັນເສບຊ້ຳ. ໄປໃສນີ້? ວັນທີ 25 ວ່າຊັ້ນເນາະ ວັນທີ 4 ກໍບຸນຫຼາຍສາຍຍາວ ໄດ້ມາແວ່ພີ່ແວ່ນ້ອງ ໄດ້ມາສ້າງສັນ ເຂົ້າໄປໃສ ຄວາມ ເຂົ້າໄປທາງໜ້າເລີຍບໍ? ໃຫ້ກັບພີ່ກັບນ້ອງ ຊາວບ້ານຫຼັກສິບໄປວ່າຊັ້ນເນາະ. ພີ່ນ້ອງຢ່າລືມຢ່າພາດ ມື້ອື່ນພີ່ນ້ອງເດີ ມື້ອື່ນພີ່ນ້ອງທີ 26 ວ່າຊັ້ນ. ໂອ້ຍ ເປັນໄງພໍ່ ເປັນຟັງໂຄດສຸດກະໄດ້ ເວົ້ານຳຈົນບໍ່ທັນ ບໍ່ທັນ. ມື້ອື່ນວັນທີ 26 ທີມງານ ເລື່ອງເບົາສາດມາເນາະ ຈະໄດ້ທຳການສະແດງຢູ່ທີ່ບ້ານພູສະຫວັນພີ່ນ້ອງ ບ້ານພູສະຫວັນ ໜ້າເວທີເລີຍວະ. ຕາມຕະຫຼາດດາວເຮືອງເຮົາອີກວ່າຊັ້ນເນາະ. ຢ່າລືມຢ່າພາດເດີພີ່ນ້ອງເດີ ເອົາໂອກາດໄປມ່ວນໄປຊື່ນນຳກັນອີກ ມື້ອື່ນເປັນຄືນທີສອງ. ຈາກນັ້ນກໍວັນທີ 27 ພີ່ນ້ອງຈະໄດ້ທຳການສະແດງຢູ່ທີ່ບ້ານນາດີ ເມືອງມົງລະ ແນ່ລະ ຢ້ານກ້ອງ ແຂວງຈຳປາສັກຄືເກົ່າພີ່ນ້ອງເອີຍ. ຢ່າລືມຢ່າພາດ ຫາໂອກາດໄປມ່ວນໄປຊື່ນນຳກັນອີກ. ສະຫຼຸບໄປຂ່າວກໍໄດ້ ທີ່ເຂົ້າມາຊົມການຊົມຂອງໝໍລຳເມືອງ ນັ່ງໄດ້ຢູ່ບໍ່ ເນາະ ໄດ້ມາຊົມພາບບັນຍາກາດ ຄວາມຮັກຄວາມແພງ ຄວາມເມດຕາສົງສານຂອງບັນດາທ່ານຜູ້ນຳໃນສະຖານທີ່ແຫ່ງນີ້ເນາະ. ຂໍໃຫ້ພີ່ນ້ອງບ້ານເຮົາໄດ້ເບິ່ງໝໍລຳແລ້ວ ໃຫ້ສົມຄວາມປາດຖະໜາ ໃຫ້ມີເງິນມີຄຳ ເງິນທອງຫຼັ່ງໄຫຼມາເທມາ ເງິນຄຳຫຼັ່ງໄຫຼມາເທມາ ດັ່ງຄືສາຍນ້ຳທີ່ອອກເຮົາເນາະ. ເຮົາກໍຖືວ່າເປັນງານສຸດທ້າຍເນາະ ໃນເຂດເມືອງອຸທຸມພອນ ເຂດປ່າຊ້ຽງ ມື້ອື່ນ ກ້າວເຂົ້າໄປໃສ່ນະຄອນປາກເຊ ໃຈກາງເມືອງເນາະ ຫຼືວ່າບ້ານໂພນສະຫວັນ ໜ້າຕະຫຼາດດາວເຮືອງນະຄອນປາກເຊເນາະ. ຫຼັງຈາກນັ້ນຊິມາ ປອດ ປອດ ປອດ. ຫຼາຍຄົນ ອັນຕົບມືສວດສວດໃຫ້ບ່າວສົມໄຊແດ່ພີ່ນ້ອງ. ເອົາຕົບມືສວດ ຫຼາຍຂະໜາດພີ່ນ້ອງ ຕົບມືສວດສວດແດ່ ຈາກພະເອກປະຈຳທີມງານເນາະ ເອົາອອກມາ. ໂອ້ຍ ປານໃດເດ້ ສາວເມຍເນາະ ວ່າຢ່າ ບໍ່ເບິ່ງຜູ້ສາວຫຼັກສິບບໍ່ຕາຜູ້ແດງ ວ່າຊິວ່າເມຍຕາຍຜູ້ນີ້ ໂອ້ຍ ວ່າຢ່າເຂົ້າຂ້າງບ້ານຢູ່ເນາະ. ເອົາເດ້ ຊ່ວງນີ້ໃສ່ເພິ່ນກັບຜູ້ລາສະຕີພີ່ນ້ອງ ລາສະນີໝໍລຳນາງເອກເຈົ້າເກົ່າຕໍ່ນ້ຳຕາພີ່ນ້ອງ. ໂອ້ຍ ຫຼັງຈາກເຮົາເບິ່ງໝໍລຳດົນເຕີບແລ້ວເນາະທຸກຄົນ ພວກເຮົາກໍຈະເດີນທາງກັບບ້ານ ແຕ່ວ່າມາເຈີທີມງານເຮົາເນາະ ເພິ່ນກໍມາເຊຍໝໍລຳຄືກັນ. ມາພໍ້ທີມງານເນາະ ມາພໍ້ຢູທູບເບີ ມະນີແສງທະວີໂສດ ກຸມານນ້ອຍປະຈຳຄະນະມາແຮງແຊງທາງໂຂງ ຢູທູບເບີອັນດັບໜຶ່ງ. ຂໍມອບສິນໃນໜ້າທີ່ມອບໃຫ້ແມ່ນ້ອຍຈູມມະນີແສງທະວີໂສດ. ມັນວ່າຄອນເທັນກໍວ່າມີແຕ່ຄອນເທັນເມົາ. ຫຼັງຈາກໄດ້ນັ່ງກັບທີມງານເຮົາໄດ້ຄາວໜຶ່ງເນາະ ບ່າວເພັດກໍໄດ້ຂໍກັບເນາະ ເພາະວ່າມັນກະເດິກແລ້ວ. ທຸກຄົນກໍຍັງມ່ວນກໍຍັງມັນກັນຕໍ່ເນາະ ຂໍເຊຍໜ້າຮ້ານຕໍ່ ເພິ່ນວ່າ ບໍ່ແຈ້ງບໍ່ກັບ ເພິ່ນວ່າ ບໍ່ເດີກບໍ່ເມືອ. ທາງຫົວໜ້າວົງເພິ່ນວ່າ ແຈ້ງເນາະມື້ນີ້ເນາະ ພຽງເດີກ ເພິ່ນວ່າ ບໍ່ເດີກບໍ່ເມືອ ບໍ່ເດີກບໍ່ໃຫ້ທຸກຄົນເມືອ ເພິ່ນວ່າ. ຫຼັງຈາກນັ້ນສຽງດົນຕີກໍເສບຂຶ້ນເນາະ ທຸກຄົນກໍຍັງມ່ວນຍັງມັນກັນຕໍ່ ບ່າວເພັດກໍໄດ້ຂໍຕົວກັບເນາະທຸກຄົນ. ກັບແລ້ວທຸກຄົນ ກໍຊິປະມານນີ້ເນາະທຸກຄົນ. ໃຜທີ່ເຂົ້າມາເບິ່ງກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນ. ສະບາຍດີ.